ຕໍ່ທີ່ກອງປະຊຸມຄະນະກຳມະການປົກຄອງແຂວງຄຳມ່ວນ ປະຈຳເດືອນເມສາ ປີ 2026. ຢູ່ທີ່ຫ້ອງວ່າການປົກຄອງແຂວງຄຳມ່ວນ ໂດຍການເປັນປະທານຂອງທ່ານປະລິນຍາເອກ ສົມສະອາດ ອຸ່ນສີດາ ປະທານຄະນະກຳມະການປົກຄອງແຂວງ, ມີຮອງປະທານຄະນະກຳມະການປົກຄອງແຂວງ, ບັນດາຫົວໜ້າ, ຮອງຫົວໜ້າພະແນກການອ້ອມຂ້າງແຂວງເຂົ້າຮ່ວມ. ໃນກອງປະຊຸມແມ່ນໄດ້ຮັບຟັງກ່ຽວກັບແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ, ແຜນພັດທະນາຊົນນະບົດ ແລະ ລຶບລ້າງຄວາມທຸກຍາກຂອງແຂວງຄຳມ່ວນ ເພື່ອພ້ອມກັນຕີລາຄາແລກປ່ຽນຄວາມຄິດຄວາມເຫັນ ບັນດາຜົນສຳເລັດທີ່ພົ້ນເດັ່ນໄລຍະ 5 ປີຜ່ານມາ ແລະ ຄາດໝາຍຕົ້ນຕໍ 5 ປີຕໍ່ໜ້າ 2026 ຫາ 2030 ໃນແຕ່ລະດ້ານ ເຊັ່ນ ດ້ານເສດຖະກິດມະຫາພາກ, ດ້ານວັດທະນະທຳສັງຄົມ, ດ້ານສິ່ງແວດລ້ອມ, ດ້ານການເຊື່ອມໂຍງ, ເຊື່ອມຈອດ ແລະ ການບໍລິຫານລັດ, ໂດຍສະເພາະແມ່ນຫົກເປົ້າໝາຍຍຸດທະສາດທີ່ຈະຕ້ອງສຸມໃສ່ຈັດຕັ້ງປະຕິບັດ ຄື ເປົ້າໝາຍສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ເປົ້າໝາຍພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບສູງ, ເປົ້າໝາຍປັບປຸງຊີວິດການເປັນຢູ່ຂອງປະຊາຊົນ, ສ້າງຕົວເມືອງຊົນນະບົດສົມຄູ່ກັນ ແລະ ສ້າງບ້ານໃຫຍ່ໃຫ້ເປັນຕົວເມືອງນ້ອຍ, ເປົ້າໝາຍປົກປັກຮັກສາສິ່ງແວດລ້ອມຍືນຍົງ ແລະ ກຽມພ້ອມຮັບມືໄພພິບັດ, ເປົ້າໝາຍການເຊື່ອມໂຍງພາກພື້ນ ແລະ ສາກົນຢ່າງມີປະສິດທິຜົນ ແລະ ເປົ້າໝາຍຄຸ້ມຄອງບໍລິຫານລັດໃຫ້ມີປະສິດທິພາບ. ຈຸດປະສົງໃນການດຳເນີນກອງປະຊຸມດັ່ງກ່າວ ກໍເພື່ອກະກຽມບັນດາຄວາມພ້ອມໃນດ້ານຕ່າງໆຂອງການຕີລາຄາການປະຕິບັດແຜນພັດທະນາເສດຖະກິດສັງຄົມໃນຊຸມປີຜ່ານມາ ແລະ ຄາດໝາຍສູ້ຊົນໃນ 5 ປີຕໍ່ໜ້າໃຫ້ຄົບຖ້ວນ, ຊັດເຈນ, ແນໃສ່ລາຍງານຕໍ່ກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນແຂວງຊຸດທີ 5 ທີ່ຈະຈັດຂຶ້ນໃນທ້າຍເດືອນເມສານີ້.